ບ່າວແປ້ງບ້ານນາເພິ່ນກຳລັງໄປຖ່າຍຄລິບຢູ່ທາງລຸ່ມ. ສ່ວນຫຼາຍເຂົາເຈົ້າຈະຮູ້ຈັກແຕ່ທ່າຝຣັ່ງວັງສີຄາມນະ. ວິວທາງເທິງພີ່ນ້ອງ ວິວຫຼັກລ້ານ. ຕອນນີ້ບ່າວສອນຢູ່ທີ່ຫາດບ້ານທອກ ວິວດີ ບັນຍາກາດດີອີ່ຫຼີພີ່ນ້ອງເອີຍ. ຄົນເລີ່ມທະຍອຍເມືອແລ້ວພີ່ນ້ອງ. ສະບາຍດີພີ່ນ້ອງໝົດສູ່ຄູ່ສູ່ຄົນເນາະ. ຕອນນີ້ບ່າວສອນຢູ່ທີ່ຫາດນ້ຳໂດນ ເມືອງທ່າແຂກ ແຂວງຄຳມ່ວນພີ່ນ້ອງ. ເປັນແຫຼ່ງທ່ອງທ່ຽວລະດູແລ້ງເນາະ. ອັນນີ້ຄືສາຍນ້ຳໂດນ ສາຍນ້ຳທີ່ໄຫຼຜ່ານເມືອງທ່າແຂກເນາະ. ງາມຂະໜາດພີ່ນ້ອງເອີຍ. ອັນນີ້ຢູ່ທາງດ້ານລຸ່ມທ່າຝຣັ່ງວັງສີຄາມເດີເນາະ. ອ້ອມຮອບໄປດ້ວຍພູຜາຫີນປູນ ເປັນຕາສະອອນພີ່ນ້ອງ ງາມອີ່ຫຼີ. ຢູ່ບ່ອນນີ້ເປັນແຫຼ່ງທ່ອງທ່ຽວເນາະ ເພິ່ນເປີດໃຫ້ຜູ້ຄົນມາຫຼິ້ນມາທ່ຽວເນາະ ມາຫຼິ້ນນ້ຳ. ຈະມີຕູບ ມີຮ້ານອາຫານ ມີເຄື່ອງດື່ມໄວ້ຄອຍບໍລິການແຂກເນາະ. ມາຫຼິ້ນມາທ່ຽວໄດ້ພີ່ນ້ອງ ຫ່າງຈາກຕົວເມືອງທ່າແຂກປະມານ 10 ກວ່າກິໂລແມັດນີ້ແຫຼະ. ມື້ນີ້ມາກັບອ້າຍໃຫຍ່ເຮົາເນາະ. ສະບາຍດີ ສະບາຍດີ ສະບາຍດີ. ຄັກບໍ່ ບ່ອນນີ້ງາມຢູ່ບໍ່? ຮະ? ງາມຢູ່ບໍ່? ງາມຢູ່. ມື້ນີ້ມາທ່ານ້ຳໂດນເນາະ. ນີ້ຄືບ່າວແປງບ້ານນາເນາະ ຈາກຊ່ອງຢູທູບບ່າວແປງບ້ານນາ. ເພາະວ່າເພິ່ນຊິພາໄປທ່າບ້ານທອກ ອອກຈາກນີ້ ໄປທ່າບ້ານທອກບໍ່? ໄປທ່າບ້ານທອກອີກ. ຄັກບໍ່ທ່າບ້ານທອກນະ? ໂຢ ເຂົາວ່າຄົນຫຼາຍເດ້ມື້ນີ້ເດ້. ຜູ້ສາວຫຼາຍຢູ່ບໍ່? ຜູ້ສາວກໍຊິຫຼາຍຢູ່ເດ້. ລົງມາແຕ່ທ່ານີ້ຫຼາຍ ເຫັນຫຼາຍຢູ່. ແຕ່ວ່າມາແວ່ຫຼິ້ນນີ້ກ່ອນເນາະ. ມາແວ່ຫຼິ້ນນີ້ກ່ອນ ມັນຮ້ອນ. ມີຕູບໃຫ້ແຂກນັກທ່ອງທ່ຽວໄດ້ນັ່ງ ໄດ້ກິນ ໄດ້ດື່ມເນາະ. ຢູ່ແຄມນ້ຳນີ້ກໍຊິມີຕົ້ນໄຄ້ ຕົ້ນໄຄ້ຫຼາຍຂະໜາດໃດ ແລ້ວກໍອ້ອມຮອບໄປດ້ວຍພູຜາຫີນປູນ. ສະອອນພີ່ນ້ອງເອີຍ ເມືອງທ່າແຂກເນາະ ເມືອງພູຜາ ສວຍສົດງົດງາມ. ພຸ້ນ ດ້ານເທິງເປັນຮ້ານອາຫານເນາະ ມີຕຳ ມີປີ້ງເນາະ ໄວ້ຄອຍບໍລິການແຂກນັກທ່ອງທ່ຽວ. ນ້ຳໂດນກໍໃສໆເດ້ ປາກໍຫຼາຍພີ່ນ້ອງ. ຢູ່ທາງດ້ານລຸ່ມທ່າຝຣັ່ງວັງສີຄາມນະ. ເຢັນຂະໜາດພີ່ນ້ອງເອີຍ ວ່າຊິອາບນ້ຳ ບໍ່ໄດ້ແກ້ເສື້ອ. ນ້ຳບໍ່ໄດ້ເລິກພີ່ນ້ອງ ພຽງກົກຂາ. ອັນນີ້ຈະບ່າວສອນນັ່ງລົງຊື່ໆເນາະ ນັ່ງລົງມັນກໍຄືວ່າມັນເລິກຫັ້ນນະ. ບ່າວແປ້ງບ້ານນາເພິ່ນກຳລັງໄປຖ່າຍຄລິບຢູ່ທາງລຸ່ມ. ງາມອີ່ຫຼີພີ່ນ້ອງເອີຍ ພີ່ນ້ອງຕ່າງປະເທດ ພີ່ນ້ອງໄທ ຝຣັ່ງ ອັງກິດ ອາເມລິກາ ກໍມາທ່ຽວໄດ້ເດີເນາະ ຍິນດີຕ້ອນຮັບ. ສ່ວນຫຼາຍເຂົາເຈົ້າຈະຮູ້ຈັກແຕ່ທ່າຝຣັ່ງວັງສີຄາມນະ ບ່ອນອື່ນເຂົາເຈົ້າບໍ່ຮູ້. ຄວາມຈິງແລ້ວຢູ່ເມືອງທ່າແຂກມີບ່ອນທ່ຽວຫຼາຍເນາະ ເມືອງທ່າແຂກ ເມືອງມະຫາໄຊ ຍົມມະລາດ ນາກາຍ ໄຊບົວທອງ ຫຼາຍອີ່ຫຼີເດ້. ໂອ້ ເລິກຂະໜາດເພິ່ນ ເຈີຍໆໆ ໂອ້ໂຫ ເລິກເຂົ້າ ເລິກເຂົ້າບາດນີ້. ພຽງເອິກພີ່ນ້ອງ ນ້ຳພຽງເອິກ ຄິດວ່າບໍ່ເລິກ ເລິກຂະໜາດເລີຍ. ລົງຫຼິ້ນຈັກໜ້ອຍຢູ່ບ່ອນນີ້ເນາະ ຈັກໜ້ອຍເຮົາຊິຂຶ້ນໄປບ້ານທອກພີ່ນ້ອງ ບ້ານທອກຄັກກວ່ານີ້ ຄົນຊິຫຼາຍກວ່ານີ້. ວິວທາງເທິງພີ່ນ້ອງ ວິວຫຼັກລ້ານ. ອໍໂທ້ ອ້ອມຮອບໄປດ້ວຍພູຜາຫີນປູນທັງໝົດ ສະຫຼັບຊັບຊ້ອນ. ນີ້ເປັນຮ້ານອາຫານ ຮ້ານຂາຍເຄື່ອງດື່ມ. ບັນຍາກາດດີຂະໜາດເລີຍເນາະ ທຳມະຊາດກໍງາມ. ວັນເສົາວັນທິດນີ້ຄົນຊິເຕັມໄດ໋ພີ່ນ້ອງເອີຍ. ອັນນີ້ບໍ່ແມ່ນວັນເສົາວັນທິດ ບໍ່ແມ່ນວັນພັກຫັ້ນນະ ຄົນກໍເລີຍບໍ່ຫຼາຍ. ໄປເດີນທາງຕໍ່ ບັດນີ້ຊິຂຶ້ນໄປທາງພຸ້ນລະ ບ້ານທອກນາຍໍ ໄປທາງທ່າຝຣັ່ງ. ຕອນນີ້ບ່າວສອນຢູ່ທີ່ຫາດບ້ານທອກ ເມືອງທ່າແຂກ ແຂວງຄຳມ່ວນເນາະ. ບ່ອນນີ້ແຫຼະເປັນຈຸດສູນລວມຂອງແຂກນັກທ່ອງທ່ຽວທີ່ເຂົາເຈົ້າມາຫຼິ້ນມາທ່ຽວ. ງາມຂະໜາດໃດ ນ້ຳກໍໃສ ຜູ້ສາວກໍຫຼາຍ. ມາດ້ານລຸ່ມ ຜູ້ສາວຫຼາຍພີ່ນ້ອງເອີຍ. ໂອ້ ຄັກຂະໜາດ ຜູ້ສາວຫຼິ້ນນ້ຳເນາະ. ແລ້ວຈັກໜ້ອຍບ່າວສອນກໍຊິໄປຫຼິ້ນນ້ຳຄືກັນເນາະ. ອາຫານຫູອາຫານຕາວ່າຊັ້ນ. ມີແຕ່ຄົນງາມໆ ມື້ນີ້. ວິວດີ ບັນຍາກາດດີອີ່ຫຼີພີ່ນ້ອງເອີຍ. ທ່າບ້ານທອກເນາະ ອ້ອມຮອບໄປດ້ວຍຜາຫີນປູນເນາະ. ປີໃໝ່ລາວ ຫຼືວ່າສົງການນີ້ຄົນເຕັມ. ຂອງກິນເຮົາສັ່ງເບຍສອງຂວດເນາະ ເບຍລາວ ແລ້ວກໍສັ່ງຕຳເຂົ້າປຸ້ນພີ່ນ້ອງ ຕຳເຂົ້າປຸ້ນແຊບໆ ໃສ່ປາແດກຫອມໆ ແຊບເດ້. ມີໄຂ່ລູກເນາະ ໄຂ່ລູກ. ຄົນເລີ່ມທະຍອຍເມືອແລ້ວພີ່ນ້ອງເອີຍ ໃກ້ຊິຄ່ຳແລ້ວຕອນນີ້. ມາກັບອ້າຍໃຫຍ່ເຮົາ ໄປເມືອບາດນີ້ ກັບບ້ານ ຊິຄ່ຳແລ້ວບາດນີ້. ອັນນີ້ຮ້ານນ້ອງຮິບ ມານັ່ງຕູບນ້ອງຮິບມື້ນີ້. ຮ້ານເພິ່ນຈະມີເຂົ້າໜົມ ມີເຄື່ອງດື່ມ ມີອາຫານ ມາອຸດໜູນເພິ່ນໄດ້. ລາຄາກໍບໍ່ແພງ ພໍກິນ ສ່ຳລາຄາບ້ານເຮົາ. ຕີນລົດກໍມີ ສ່ຳຊິຫຼິ້ນຊິລອຍ. ທາງລຸ່ມນີ້ຮ້ານກໍຫຼາຍຂະໜາດໃດນີ້ ມັກຮ້ານໃດເລືອກເລີຍພີ່ນ້ອງ. ຄົນເລີ່ມທະຍອຍເມືອແລ້ວພີ່ນ້ອງ. ນີ້ແຫຼະຄືທ່າບ້ານທອກພີ່ນ້ອງເອີຍ ສຸດຍອດເນາະ. ທຳມະຊາດກໍງາມ ບັນຍາກາດກໍດີ ນ້ຳບໍ່ໄດ້ເລິກເດ້ ເປັນຕາຫຼິ້ນ. ເອົາ ອັນນີ້ຂໍອະນຸຍາດປິດຄລິບໄວ້ສ່ຳນີ້ກ່ອນເນາະພີ່ນ້ອງ. ຄລິບໜ້າພົບກັນໃໝ່. ພວກພີ່ນ້ອງຜູ້ໃດຢາກໄດ້ມາຫຼິ້ນມາທ່ຽວກໍມາໄດ້ເນາະ ຢູ່ເທິງທ່າພະລັງວັງສີຄາມເນາະ. ສຳລັບຄລິບນີ້ສະບາຍດີ.